ສຳລັບວິດີໂອນີ້ ອຸ່ນໃຈຈະພາໄປເບິ່ງບັນຍາກາດການເດີນທາງລະຫວ່າງຫຼັກ 20 ເມືອງຄຳເກີດ ແຂວງບໍລິຄຳໄຊ ໄປຫາທີ່ເມືອງນາກາຍ ແຂວງຄຳມ່ວນ. ພີ່ນ້ອງໄປເບິ່ງບັນຍາກາດນຳກັນວ່າຈະເປັນຈັ່ງໃດ. ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ຫຼັກ 20 ເມືອງຄຳເກີດ ແຂວງບໍລິຄຳໄຊ ພີ່ນ້ອງ. ວິດີໂອນີ້ກໍຖືວ່າຕໍ່ຈາກວິດີໂອກ່ອນໜ້ານີ້ ທີ່ວ່າອຸ່ນໃຈເດີນທາງມາແຕ່ບ້ານກອງຫຼໍເນາະ, ເຂດຖ້ຳກອງຫຼໍຫັ້ນແຫຼະ ມາຮອດຫຼັກ 20 ນີ້. ແລ້ວບາດນີ້ເຮົາຈະໄປຕໍ່ພີ່ນ້ອງ, ເຮົາຈະລ້ຽວຂວາເນາະ, ທາງໜ້າມີແຍກ ເປັນສີ່ແຍກ. ຄັນຖ້າໄປຊື່ໆ ກໍຊາຍແດນຫວຽດນາມ 34 ກິໂລແມັດອອກຈາກນີ້, ລ້ຽວຂວາໄປ. ເປົ້າໝາຍກໍຄືຊິໄປທ່າແຂກ, ແຕ່ວ່າຄັນຖ້າບໍ່ຮອດກໍຈະໄປນອນຢູ່ແຖວນາກາຍເນາະ, ອອກນີ້ໄປ 70 ກິໂລແມັດ ຕາມເສັ້ນທາງເລກ 1E. ລ້ຽວຊ້າຍກໍໄປບ້ານແກ້ວແສນຄຳນະ ຢູ່ທາງໜ້ານີ້ພີ່ນ້ອງ. ໄປເລີຍ ໄປເບິ່ງບັນຍາກາດສອງຂ້າງທາງ ອອກຈາກນີ້ໄປຫາ ບາງທີອາດຈະຮອດທ່າແຂກເນາະ, ກໍເບິ່ງໄປນຳກັນພີ່ນ້ອງ, ເບິ່ງໄປນຳກັນວ່າຈະໄປຮອດໃສ. ລ້ຽວຂວານີ້ແຫຼະເນາະ. ນີ້ເລີຍ ເຮົາລ້ຽວເຂົ້າມາເສັ້ນທາງເລກ 1E ບໍ? ແມ່ນລະເນາະ E1 1E ພີ່ນ້ອງ. ກະລອງໄປເບິ່ງສະພາບຖະໜົນຫົນທາງ, ກະຖືວ່າເປັນຄັ້ງທຳອິດຂອງອຸ່ນໃຈທີ່ຈະໃຊ້ເສັ້ນທາງນີ້. ບໍ່ແນ່ໃຈວ່າສະພາບຖະໜົນຫົນທາງ ແລ້ວກະບັນຍາກາດສອງຂ້າງທາງຈະເປັນຈັ່ງໃດພີ່ນ້ອງ. ຄວາມຈິງແລ້ວ ລະຫວ່າງທາງກໍມີແຫຼ່ງທ່ອງທ່ຽວເນາະ ຫຼາຍບ່ອນຢູ່ພີ່ນ້ອງ, ໂດຍສະເພາະເປັນຖ້ຳ. ສະນັ້ນບາງທີມື້ນີ້ເຮົາອາດຈະບໍ່ໄດ້ໄປຮອດທ່າແຂກເທື່ອ, ເຮົາອາດຈະແວ່ນອນລະຫວ່າງທາງກໍໄດ້. ກໍໄປເບິ່ງນຳກັນເນາະ, ເບິ່ງຍາວໄປເລີຍພີ່ນ້ອງ. ແດດກໍຍັງແຮງຄືເກົ່າພີ່ນ້ອງ, ຕອນນີ້ຊ່ວງບ່າຍໆ ອຸນຫະພູມຢູ່ທີ່ປະມານ 34 35 ອົງສາເຊລຊຽສ, ກໍຖືວ່າຮ້ອນພໍສົມຄວນ. ແຕ່ວ່າແດດເນາະພີ່ນ້ອງ, ແດດແຮງໆ. ຢູ່ທາງໜ້າພຸ້ນຄືວ່າມີເຟືອ ມີເມກໄວ້, ຝົນຊິມາບໍ່ເນາະ? ຈຸດທີ່ອຸ່ນໃຈຢູ່ຕອນນີ້ກໍຄືຫຼັກ 20, ຄວາມສູງຈາກໜ້ານ້ຳທະເລກໍປະມານ 520 ປາຍແມັດ, 530 ແມັດເນາະ, ກໍບໍ່ເຖິງວ່າສູງປານໃດ. ສະນັ້ນກໍຍັງຮ້ອນຢູ່ເຂດນີ້. ເອົາພີ່ນ້ອງ ເບິ່ງບັນຍາກາດໄປນຳກັນບາດນີ້. ອອກຈາກຫຼັກ 20 ໄປຫາທ່າແຂກກໍມີແຕ່ 140 ປາຍກິໂລແມັດ, ປະມານ 147 48 ໄລ່ວ່າເປັນ 150 ຊະເນາະ. ຄັນຖ້າວ່າບໍ່ມີສະຖານທີ່ທ່ອງທ່ຽວແວ່ ເຮົາໄປເລື້ອຍໆ ແລ້ວກໍທາງດີນີ້ກໍບໍ່ໄດ້ໄກເນາະ, ບໍ່ຍາກຫຍັງ, ກໍໜ້າຈະຮອດໄວຢູ່. ແຕ່ວ່າອັນນີ້ ຕາມເຊັກເບິ່ງຂໍ້ມູນແລ້ວກໍຄືມີສະຖານທີ່ທ່ອງທ່ຽວຫຼາຍບ່ອນຢູ່, ບາງທີເຮົາອາດຈະແວ່ເນາະ. ກໍຖືວ່າທາງນີ້ເກີນຄາດພີ່ນ້ອງ. ອຸ່ນໃຈຄິດວ່າທາງຊິບໍ່ດີ, ແຕ່ວ່າເກີນຄາດ. ຖະໜົນຫົນທາງນີ້ດີເລີຍພີ່ນ້ອງ, ລຽບກິບ. ຕັ້ງແຕ່ອອກຫຼັກ 20 ມາກໍຍັງບໍ່ເຫັນຂຸມຈັກຂຸມເທື່ອ. ບັນຍາກາດກໍດີ, ງຽບສະຫງົບອີກ, ບໍ່ເຫັນລົດບັນທຸກ. ກໍຖືວ່າຄັນເປັນແບບນີ້ໄປກໍຄັກສຸດແລ້ວນີ້. ກໍລອງເບິ່ງໄປນຳກັນເນາະ, ທາງໜ້າພຸ້ນຈະເປັນຈັ່ງໃດ. ແຕ່ວ່າຕອນນີ້ກໍອອກຈາກຫຼັກ 20 ມາກໍໄກພໍສົມຄວນລະ, ທາງຍັງລຽບກິບແບບນີ້ຢູ່. ຄັກຫຼາຍ ຄັກຫຼາຍ. ເບິ່ງກັນໄປພີ່ນ້ອງ, ເບິ່ງນຳກັນໄປ. ສອງຂ້າງທາງຕອນນີ້ກໍຄືມີທົ່ງນາສວນມັນຕົ້ນກວ້າງເລີຍ. ຫຼັງຈາກອອກຫຼັກ 20 ມາກະປະມານ 20-30 ນາທີ ກະມາຮອດເຂດນີ້ ບໍ່ແນ່ໃຈເພິ່ນເອີ້ນວ່າເຂດໃດ ກະຈະໄດ້ວິວ ແລະ ບັນຍາກາດແບບນີ້ພີ່ນ້ອງ ເພາະວ່າອອກຈາກນີ້ແມ່ນເລີ່ມຂຶ້ນພູລະ. ສະພາບຖະໜົນຫົນທາງກະຍັງດີດີ ລຽບກິບເລີຍເນາະ ບໍ່ມີຂຸມ ບໍ່ມີບໍ່. ເສັ້ນທາງກໍຈະຜ່ານພູຜ່ານປ່າ ໄຮ່ນາຮົ້ວສວນປະຊາຊົນແບບນີ້. ມຸມນີ້ຖືວ່າໄດ້ວິວເກືອບວ່າ 360 ອົງສາ. ທາງໜ້າພຸ້ນກໍເປັນໄຮ່ ມີທັງມັນຕົ້ນ ມີທັງເຂົ້າຂອງປະຊາຊົນເຂດນີ້. ທາງທີ່ເຮົາຈະໄປເນາະ ໄປນີ້ເລີຍ ເລີ່ມຂຶ້ນພູ. ໂອເຄພີ່ນ້ອງ ໄປເລີຍບາດນີ້ ເດີນທາງຕໍ່ເນາະ. ມາຮອດເຂດນີ້ກໍຖືວ່າເຂົ້າເຂດປ່າສະຫງວນ ມີປ້າຍພື້ນທີ່ເຂດສັດປ່າພານເນາະ ກະລຸນາຂັບຂີ່ພາຫະນະດ້ວຍຄວາມລະມັດລະວັງ ແລ້ວກະມີຮູບຊ້າງ ອາດຈະມີຊ້າງຂ້າມທາງເປັນບາງຄັ້ງຄາວ. ເຂດນີ້ເຂົ້າປ່າເນາະ. ເປັນປ່າໃຫຍ່ປ່າທຶບ. ຖະໜົນຫົນທາງກໍຖືວ່າຍັງລຽບ ແລ້ວກໍທາງກໍງຽບສະຫງົບເນາະ. ລົດບັນທຸກນີ້ຖືວ່າເກືອບບໍ່ເຫັນເລີຍ ສ່ວນໃຫຍ່ກໍມີລົດນ້ອຍ ລົດທຳມະດາທົ່ວໄປ. ມາຮອດຈຸດນີ້ກໍຄືຈຸດທີ່ວ່າຫຼາຍຄົນຕ້ອງໄດ້ມາແວະກາບໄຫວ້ສັກກາລະບູຊາ ກໍຄືຈຸດທີ່ວ່າມີຮູບພະແກະສະຫຼັກຢູ່ຫີນພີ່ນ້ອງ. ອັນນີ້ຖືວ່າເປັນສັນຍະລັກອັນໜຶ່ງຢູ່ເຂດນີ້ເນາະ ທີ່ວ່າໃຜມາກໍຕ້ອງໄດ້ມາແວ່ຈອດຖ່າຍຮູບຖ່າຍຮອຍ ຫຼືວ່າສັກກາລະບູຊາ. ຖືວ່າໃຫຍ່ພໍສົມຄວນ ແລ້ວກໍຢູ່ສອງຟາກທາງເລີຍ. ຟາກນີ້ກໍມີເຊັ່ນກັນພີ່ນ້ອງ ແບບນີ້ເລີຍ ແລ້ວກໍລຽບໄປນີ້. ງຽບສະຫງົບດີຢູ່ຈຸດນີ້ ງຽບສະຫງົບດີເນາະ. ສຸດຍອດ. ເຂດນີ້ກໍຈະເປັນປ່າໝົດເລີຍ. ໂອເຄພີ່ນ້ອງ ເຮົາໄປຕໍ່ ໄປຕໍ່ ເດີນທາງຕໍ່ເນາະ. ໝົດແລ້ວບໍ່ ຫຼືວ່າຍັງບໍ່? ໜ້າຈະໝົດສ່ຳນີ້ເນາະ ພະແກະສະຫຼັກຢູ່ຫີນ ຢູ່ຜາແຄມທາງ. ເປັນເຂດປ່າໄມ້ ແລ້ວກະເຂດໜ້າເຂື່ອນ. ດຽວທາງໜ້ານີ້ໜ້າຈະມີຈຸດຊົມວິວໜ້ອຍໜຶ່ງ. ໂອ້ ນ້ຳບໍ່ມີເລີຍເຂດນີ້ ໜ້າເຂື່ອນແຫ້ງ. ເຂດນີ້ແນ່ນອນເນາະ ບໍ່ມີບ້ານມີເຮືອນປະຊາຊົນອາໄສຢູ່ ເປັນເຂດປົກປັກຮັກສາ ເຂດປ່າສະຫງວນ. ຂົວນ້ຳນຽມ ນ້ຳນຽນ ນ້ຳນຽມ. ຍິນດີຕ້ອນຮັບເຂົ້າສູ່ເມືອງນາກາຍເນາະ. ອອກນີ້ໄປເປັນເມືອງນາກາຍແລ້ວພີ່ນ້ອງ ຢູ່ທາງໜ້າ 30 ປາຍກິໂລແມັດ. ມາເຂດນີ້ກໍຖືວ່າເຮົາເລີ່ມເຂົ້າມາເຂດໜ້າເຂື່ອນ ແຕ່ວ່າລະດູການນີ້ບໍ່ມີນ້ຳພີ່ນ້ອງ ນ້ຳແຫ້ງເນາະ ນ້ຳບໍ່ຫຼາຍ. ເຂດນີ້ຄັນຖ້າເບິ່ງຈາກມຸມສູງນີ້ງາມໆ ຕາມທີ່ອຸ່ນໃຈເຫັນ ມີເພິ່ນຖ່າຍເນາະ ມີບາງຄົນຖ່າຍມຸມສູງເຂດນີ້ ງາມຫຼາຍ. ມີເກາະມີດອນເປັນພັນໆພຸ້ນແຫຼະພີ່ນ້ອງ. ຂົວທ່າຫຼັງພີ່ນ້ອງ ຂົວຂ້າມນ້ຳທ່າຫຼັງ ຂ້າມໄປຟາກນັ້ນກໍເປັນທ່າຫຼັງ ວິວງາມຫຼາຍ. ໂດຍສະເພາະຢູ່ທາງຂ້າງເນາະ ສອງຂ້າງກໍເປັນວິວກວ້າງຂວາງດີ. ແບບນີ້ເລີຍ ທ່າຫຼັງ ກໍມີບ້ານມີເຮືອນປະຊາຊົນ ບໍ່ແນ່ໃຈວ່າມີ ໂອ້ ມີເປັນຮ້ານອາຫານເນາະ ຊົມວິວຊົມຫຍັງກໍມີຢູ່ນີ້. ທ່າຫຼັງ. ເຮົາອາດຈະບໍ່ໄດ້ແວ່ເນາະພີ່ນ້ອງ ໄປຕໍ່ ໄປຕໍ່ ເປັນສະຖານທີ່ນ້ອຍໆດອກ ກໍມີບ້ານພັກຢູ່. ຢູ່ໃນນີ້ກໍມີບໍລິການເຮືອນຳທ່ຽວ ມີຫຍັງກໍມີເນາະ ຂີ່ເຮືອເລາະຊົມເບິ່ງບັນຍາກາດ. ແຂວງຄຳມ່ວນ ເມືອງນາກາຍ ບ້ານອຸດົມສຸກ. ຕອນນີ້ກໍຖືວ່າເຮົາໃກ້ຮອດເມືອງນາກາຍແລ້ວພີ່ນ້ອງ. ຕອນນີ້ເຮົາກໍເດີນທາງມາຮອດທີ່ເມືອງນາກາຍພີ່ນ້ອງ ເມືອງນາກາຍ ແຂວງຄຳມ່ວນ. ຄິດວ່າເຮົາຈະນອນຢູ່ນີ້ເນາະ ຈະບໍ່ໄປຕໍ່ ເພາະວ່າຕອນນີ້ກໍເຂົ້າ 4 ໂມງແລ້ວ ແລ້ວອີກຢ່າງຢູ່ລະຫວ່າງທາງອອກຈາກນີ້ໄປຫາທ່າແຂກ ກໍມີສະຖານທີ່ທ່ອງທ່ຽວໃຫ້ແວ່ຊົມໄປເນາະ. ຄັນເຮົາໄປຕອນນີ້ອາດຈະບໍ່ໄດ້ແວ່ໄດ້ເບິ່ງ ກໍເລີຍວ່າຈະນອນຢູ່ນີ້ພີ່ນ້ອງ ຕັດສິນໃຈນອນຢູ່ນີ້ ແລ້ວກໍມື້ອື່ນຈຶ່ງໄປກັນຕໍ່ແບບເພີນໆ. ດຽວອຸ່ນໃຈຈະຊອກບ່ອນພັກກ່ອນ. ເມືອງນີ້ອຸ່ນໃຈກໍບໍ່ໄດ້ມາແວ່ພັກມານອນຈັກເທື່ອ ແລ້ວກໍບໍ່ເຄີຍມາ ເປັນຄັ້ງທຳອິດເລີຍເນາະ ເມືອງນາກາຍ. ບໍ່ແນ່ໃຈວ່າມີບ້ານພັກໂຮງແຮມທີ່ວ່າພໍນອນໄດ້ຢູ່ບໍ່ພີ່ນ້ອງ ສະອາດສະອ້າງຢູ່ບໍ່? ໂອ້ ມາ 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 ເປັນເມືອງນ້ອຍໆດອກພີ່ນ້ອງເອີຍ. ໂອເຄພີ່ນ້ອງ ສຳລັບວິດີໂອນີ້ກໍອຸ່ນໃຈກໍຊິໄດ້ຂໍຈົບໄວ້ສ່ຳນີ້ເນາະພີ່ນ້ອງເນາະ ຂໍປິດຄລິບໄວ້ສ່ຳນີ້ ແລ້ວມື້ອື່ນເຮົາຈຶ່ງເຈີກັນໃໝ່ເນາະ. ມື້ອື່ນອຸ່ນໃຈກໍຈະເດີນທາງຈາກນີ້ໄປເມືອງນາກາຍ ແຜນກໍຄືໜ້າຈະແມ່ນໄປທ່າແຂກ ແລະແນ່ນອນເນາະ ລະຫວ່າງທາງເຮົາກໍຈະມີການແວ່ເບິ່ງສະຖານທີ່ຕ່າງໆໄປເນາະ. ໂອເຄພີ່ນ້ອງ ຈັ່ງໃດກໍຄືເກົ່າພີ່ນ້ອງ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ ຊ່ອງອຸ່ນໃຈມາໂດຍຕະຫຼອດ. ກໍຫວັງວ່າທ່ານໃດເຂົ້າມາແລ້ວ ກໍຢ່າລືມເຂົ້າໄປກົດໄລກົດແຊເພື່ອເປັນກຳລັງໃຈໃຫ້ອຸ່ນໃຈ. ເຈີກັນຄລິບຕໍ່ໄປພີ່ນ້ອງ ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີພີ່ນ້ອງເອີຍ.